ໜຶ່ງມື້ແສນສັ້ນ, ແສງຕາເວັນຕອນເຊົ້າມາບໍ່ຮອດດົນປານໃດ, ຕອນຄ່ຳກໍໃກ້ມາຮອດແລ້ວ. ໜຶ່ງເດືອນແສນສັ້ນ, ດີໃຈກັບເງິນເດືອນບໍ່ດົນປານໃດ, ລາຍຈ່າຍກໍເລີ່ມມາເຄາະປະຕູຊະແລ້ວ. ໜຶ່ງປີແສນສັ້ນ, ມີຄວາມສຸກກັບລະດູໜາວບໍ່ດົນປານໃດ, ລະດູຮ້ອນກໍໃກ້ເຂົ້າມາຮອດແລ້ວ. ໜຶ່ງຊີວິດແສນສັ້ນ, ມີສຸກກັບຄວາມເປັນໄວໜຸ່ມບໍ່ດົນປານໃດ, ຄວາມເຖົ້າແກ່ຊະລາກໍເຂົ້າມາຮອດແລ້ວ. ຊີວິດມະນຸດເຮົາຜ່ານໄປໄວ, ມັນຂຶ້ນຢູ່ກັບເຮົາວ່າຈະມີສະຕິເຂົ້າໃຈເຖິງຄວາມສັ້ນຂອງຊີວິດຫຼືບໍ່. ເພາະເວລາທີ່ຜ່ານໄປນັ້ນບໍ່ສາມາດຫວນຄືນມາໄດ້. ເມື່ອອາຍຸ 20 ປີ ຈະຢູ່ບ້ານເກີດ ຫຼືເມືອງໄກ, ເຮົາກໍຍອມເພື່ອສູ້ຊົນພັດທະນາອະນາຄົດທີ່ດີກວ່າ. ເມື່ອເຮົາອາຍຸ 30 ປີ, ບໍ່ວ່າຈະເມື່ອຍຂະໜາດໃດ, ຈະເຮັດວຽກຄ່ຳຂະໜາດໃດ, ເຮົາກໍອົດທົນສູ້ຊົນເພື່ອສ້າງສາຊີວິດ. ເມື່ອອາຍຸ 40 ປີ, ບໍ່ສຳຄັນວ່າທ່ານຈະຮຽນສູງ ຫຼືຮຽນບໍ່ຈົບ, ສຳຄັນທີ່ວ່າສິ່ງທີ່ເຮົາເຮັດໃນປັດຈຸບັນສາມາດລ້ຽງຄອບຄົວ ຄົນທີ່ເຮົາຮັກໄດ້ຫຼືບໍ່. ເມື່ອອາຍຸ 50 ປີ, ບໍ່ວ່າຈະເຄີຍງາມ ຫຼືວ່າຫຼໍ່ມາແຕ່ໃສ, ສຸດທ້າຍແລ້ວຄວາມຫ່ຽວຊະລາກໍເລີ່ມຖາມຫາ. ເມື່ອອາຍຸ 60 ປີ, ບໍ່ວ່າຕຳແໜ່ງ ຫຼືວ່າຍົດຈະສູງເທົ່າໃດ, ຕ້ອງໄດ້ຄິດເຖິງຊີວິດຫຼັງກະສຽນ. ເມື່ອເຮົາອາຍຸ 70 ປີ, ບໍ່ສຳຄັນວ່າເຮືອນທີ່ເຮົາຢູ່ຈະມີຫຼັງໃຫຍ່ຂະໜາດໃດ, ສຳຄັນທີ່ວ່າເຮົາມີສຸຂະພາບແຂງແຮງພໍບໍ່ທີ່ຈະໄປມາຕາມໃຈ. ຂໍ້ຄິດເຫຼົ່ານີ້ປຽບເໝືອນສະຕິເຕືອນໃຈໃຫ້ເຫັນເຖິງຄວາມສຳຄັນການເວລາຂອງຊີວິດ. ເຊິ່ງວ່າເປັນບາງສິ່ງທີ່ຫຼາຍຄົນມີ, ແຕ່ກໍເປັນບາງສິ່ງທີ່ຫຼາຍຄົນມອງຂ້າມ. ເປັນບາງຢ່າງທີ່ບໍ່ຈຳເປັນຕ້ອງຖ້າໃຫ້ຮອດເຖົ້າແກ່ຈຶ່ງຄິດເຖິງຄວາມສຳຄັນ. ການທີ່ຄິດເຖິງຄວາມສັ້ນຂອງຊີວິດ ຈະເຮັດໃຫ້ຊີວິດດຽວທີ່ເຮົາມີຮູ້ສຶກຍາວພໍທີ່ຈະໃຊ້ຢ່າງຄຸ້ມຄ່າ. ຂ້າພະເຈົ້າ ສັກໄຊ ເສງລຸນ ຂໍໃຫ້ທຸກຄົນມີຄວາມສຸກ ແລະ ສຳຄັນທີ່ສຸດ ຂໍໃຫ້ທຸກຄົນມີຄວາມກ້າທີ່ຈະຄິດເຖິງຊີວິດ, ຊີວິດດຽວທີ່ເຮົາມີ. ສະບາຍດີ. ຂອບໃຈທຸກທ່ານທີ່ເບິ່ງວິດີໂອ ແລະ ຕິດຕາມ. ຂ້າພະເຈົ້າ ແລະ ທີມງານທີ່ເຮັດວິດີໂອເຫຼົ່ານີ້ຂຶ້ນມາ ແມ່ນມີຈຸດປະສົງດຽວ ເພື່ອແບ່ງປັນຄວາມຮູ້ ແລະ ໃຫ້ຄຸນຄ່າ. ໃນນາມຮອງປະທານກຸ່ມບໍລິສັດຕັງຈະເລີນ, ຂ້າພະເຈົ້າກໍຫວັງຢ່າງຍິ່ງວ່າມື້ໜຶ່ງທ່ານອາດຈະຢາກເຂົ້າຮ່ວມກຸ່ມບໍລິສັດຕັງຈະເລີນເຮົາໃນນາມອ້າຍນ້ອງພະນັກງານ. ສຳລັບທ່ານໃດທີ່ເປັນເຈົ້າຂອງທຸລະກິດ, ກໍຫວັງຢ່າງຍິ່ງວ່າມື້ໜຶ່ງເຮົາຈະມີໂອກາດເປັນພາດເນີ, ເປັນຄູ່ຄ້າ ຫຼື ຄູ່ຮ່ວມທາງດ້ານທຸລະກິດ.